ສອງມື້ແລ້ວເອົາຫຼານມານອນພຸ້ນ. ເອີ ສອງຄືນ. ເປັນແນວໃດຈັ່ງວ່າເອົາເມືອນອນພຸ້ນ? ອໍ ຢ້ານຜີລະບີມາເອົາ. ຢ້ານຜີລະບີ ອັນເຂົາເຈົ້າຂ່າວນີ້ບໍ່? ເອີ ຂົວດຳຄຳຊັນ ທາງໃດຂົວດຳຄຳຊັນ? ທາງຫຼັກ 35 ພຸ້ນແຫຼະ. ຄວາມຮ້ອນມື້ນີ້ຫາ ແລ້ວມື້ແລງນີ້ກໍພາໃຫ້ນ້ອງເພິ່ນເຂົ້າເມືອນອນພຸ້ນອີກບໍ່ນີ້? ເມືອ ຄວາມຮ້ອນຫາກະເທົ່າ ມັນຢາກ 20 ອົງສາ. ເປັດໄກ່ແຫຼະ ປະໄວ້ໃນນີ້ ຂັງໄວ້ຍາມແລງ. ແມ່ນ. ມັນກໍເຂົ້າຄອກແລ້ວເນາະ. ບໍ່ຢ້ານເຂົາມາລັກໄກ່ບໍ່ຊະ? ຍັງບໍ່ຫຼາຍ ເອົາຈຳເປັນ ໄກ່ແມ່ສອງສາມໂຕ. ໄກ່ຫັ້ນກໍມີແຕ່ໂຕນ້ອຍໆບໍ່? ນ້ອຍໆ ດິບໆ ເອົາຊະ. ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນເນາະ. ຫຼັງຈາກທີ່ພາທາງນ້ອງບຸນທະວີກັບນ້ອງສາຍຟ້າເນາະພີ່ນ້ອງ ຫຼັງຈາກທີ່ວ່າຈະໄປຊື້ຖ່ານໃຫ້ເພິ່ນເນາະພີ່ນ້ອງ ເຫັນ FC ຄອມເມັນຫຼາຍໆຄົນວ່າ ຢາກໃຫ້ບ່າວແອນຊື້ຖ່ານໃຫ້ນ້ອງເພິ່ນແດ່ເນາະ ແລ້ວກໍໄປຮອດຮ້ານຂາຍຖ່ານແລ້ວພີ່ນ້ອງ ເພາະວ່າຖ່ານມັນເບິດໃນບ້ານນ້ອງເພິ່ນເນາະພີ່ນ້ອງ ກໍເລີຍພາກັນໄປເອົາໝາກມ່ວງມາກິນສົ້ມ ທາງນ້ອງເພິ່ນວ່ານີ້ແຫຼະ. ຕອນນີ້ບັນຍາກາດກໍຢູ່ໃນຮົ່ມໝາກຄໍ້ນີ້ແຫຼະພີ່ນ້ອງ ບ່ອນທີ່ບຸນທະວີກັບສາຍຟ້າມັກຂຶ້ນນີ້ແຫຼະເນາະ. ເພາະວ່າບ່ອນນີ້ມັນຮົ່ມເນາະພີ່ນ້ອງ ບ່ອນອື່ນມັນແດດມັນຢູ່ບໍ່ໄດ້ ກໍມີແຕ່ບ່ອນດຽວນີ້ແຫຼະຮົ່ມເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກໍຈະພາພໍ່ແມ່ພີ່ນ້ອງ FC ມາກິນສົ້ມກິນແຈ່ວນຳກັນເນາະພີ່ນ້ອງ. ດຽວກັບບ່າວແອນກໍກັບແລ້ວເນາະພີ່ນ້ອງເນາະ. ຕອນນີ້ກໍຊິມາກິນສົ້ມກິນແຈ່ວພີ່ນ້ອງ ຍາມບັນຍາກາດ 9 ໂມງ 10 ໂມງເນາະ. ກິນຢູ່ຮົ່ມໄມ້ໄປເດ້. ຄືວ່າໄປນັ່ງກິນຢູ່ຕຽງວະ? ບໍ່ ມັນແດດ ມັນບໍ່ແດດ. ໃຫຍ່ໄດ໋ພີ່ນ້ອງ ມາເດີ ມາເດີພີ່ນ້ອງ FC ກິນນຳກັນ. ປາກັດທັງຫົວມັນ. ໝາບໍ່ໃຫຍ່ ໃສ່ເປັນຫົວລາຍແທ້ນີ້ ຫົວຫ່ານໄດ໋ນີ້ກໍຈະວ່າ ກັດຈັ່ງໃຫຍ່ເລັວ. ສົ້ມເຜັດນຳ. ວານນີ້ໃສ່ໝາກພິກ ໝໍຕາບອກວ່າໃຫ້ໃສ່ ໃສ່ 20 ໜ່ວຍ. ລີ້ນເກາະຫູ. ຮະ? ສົ້ມຈົນລີ້ນເກາະຫູ. ເອົາຢາຈ້ະ ໂຄດເຜັດ. ມາ ມາພີ່ນ້ອງມາ ກິນຮ່ວມກັບນ້ອງບຸນທະວີ. ລາວມາກາຍເຮົາ ເຮົາກໍໄປເອົາໄວ້ ເອີ ລາວເອີຍ ເງິນເອົາເງິນ ຫາກໍມາຮອດ ຕີເຕັນ ເອີຍ ເຕັນ ເອີຍ ເຕັນ ລາວມາສົ່ງເຮົາຮອດເຮືອນເອງ. ສົ່ງຫຍັງ? ທີ່ພຸ້ນມັນຄືລົງ ໄປມາສົ່ງ. ຫຶ? ເຮີ້ຍ ແຊບເນາະ. ໝາກຢູ່ພຸ້ນໃຫຍ່ບໍ່ວະ? ໃຊ່ ໝາກມ່ວງ ຢູ່ວ່າຮະ? ແມ່ນ ຍັງ ຍັງບໍ່ໃຫຍ່ຢູ່ ຍັງບໍ່ໃຫຍ່. ຊ່ຳມັນ ຊ່ຳໃນກະຕ່າ. ແລ້ວກໍມາຄັນຢູ່ກ້ອຍໂປຣຕີນນີ້. ຕະກີ້ມັນນ້ອຍໆ ມັນເປັນຕະກີ້ເນາະ ມັນເປັນກ້ອນເດ້ນີ້ ກໍເລີຍໃຫຍ່. ມ່ວງໂຕ້ນ ມາເດີພີ່ນ້ອງ ມາເດີ ສົ້ມຄັກເລີຍ. ມ່ວງມັນ ມັນບໍ່ມັນ ມ່ວງມື້ນະ ຄູ່ລະໂລນະ ໃຊ່ປະ? ຄູ່ລະໂລນ ແນ່ ວ້າວ ລາວແກະປູນ ມັນໄດ້ງັດງັດ ມັນງັດ ຕົວຜົມຄືຫຍັງ. ປະຕູມາ ມາເດີ ປະຕູກິນສົ້ມເດີ ສົ້ມກິນສົ້ມ. ເຮົາຫຍັບບໍ່ໄດ້ລະເວົ້າ ແກະລາວກະສະຜັກເອົາ ເຮົາມີຕຳກິນ. ເຮົາໄປປ່ຽນຢາງລົດ ໄປປ່ຽນຢາງລົດແຕກ. ຄືໄດ້ຢາງລົດຕີນຫຍຸ້ມແທ້. ໂອ້ ຕີນນັ້ນ ຕີນຫຼັງນີ້ປະຢູ່ເຮືອນພຸ້ນ. ມັນຢາງໂຕນີ້ມັນອ່ອນ ມັນຮົ່ວໄປ ປ່ຽນເລີຍທັງຢາງນອກຢາງໃນ. ເບິດເທົ່າໃດ? 240,000 240,000 ພຸ້ນ. 240,000. ໄດ້ຈັກພັນເທົ່າໄກ່ນະ ຫົກໂຕ? ໄດ້ເທົ່າໃດໄກ່? ໄດ້ 400,000. ຫົກໂຕ 400,000. 450,000 6 ກິໂລ. ໂລໜຶ່ງ 75,000. ຂາຍເປັນກິໂລບໍ່ນີ້ຮະ? ເອີ. ຮູ້ຈັກແຕ່ພໍ່ຄ້າບໍ່? ເອີ ໄປຂາຍໃຫ້ດົງເຫັນພຸ້ນ. ໂລກິໂລ ໂລກິໂລ. ເພາະວ່າ ນ້ຳຂຽວມັນຮູ້ຈັກ ຢາກໃຫ້ເພິ່ນໄປບອກໃຫ້ມາເອົາຮອດເຮືອນ ຍັງບໍ່ມາເອົາ. ມັນຊິໄປສັງ ເຫັນວ່າຜູ້ເຖົ້ານັ້ນນີ້ ບໍ່ໄດ້ຂາຍແຕ່ຊ້າງ ແນວອື່ນກູຂາຍເບິດເລີຍ ໝູໝາເປັດໄກ່ ສໍ້ເດ້. ແຕ່ມັນເສຍບໍ່ ຈັ່ງຂາຍນີ້ ຫຼືວ່ານະ? ແຕ່ມັນເສຍ ຂອງເອົາຫຼານມານອນ. ສອງມື້ແລ້ວ ເອົາຫຼານມານອນພຸ້ນ. ເອີ ສອງຄືນແລ້ວ. ເປັນແນວໃດຈັ່ງວ່າເອົາເມືອນອນພຸ້ນ? ອໍ ຢ້ານຜີລະບີມາເອົາ. ຢ້ານຜີລະບີ ອັນເຂົາເຈົ້າຂ່າວນີ້ບໍ່? ເອີ. ມີອີ່ຫຼີບໍ່ເພິ່ນເວົ້າຫາ? ມີອີ່ຫຼີ ເວົ້າຕອນຄ່ຳວານ. ເອີ ຢູ່ຂົວດຳຄຳຊັນ ທາງໃດ ຂົວດຳຄຳຊັນ? ທາງຫຼັກ 35 ພຸ້ນແຫຼະ. ເຂົາເອົາເດັກນ້ອຍ. ຄົນໜຶ່ງ ຂົວດຳຄຳຊັນ ເມືອງໄຊພູທອງນີ້ແຫຼະຫວາ? ເມືອງໄຊພູທອງ ຂົວດຳຄຳຊັນນີ້. ຈັກແຫຼະ ທາງຊາດໂພນນີ້ບໍ່? ກາຍຫຼັກ 35 ລົງທາງສະຫວັນເບື້ອງນັ້ນ. ເອີ ທາງນັ້ນແຫຼະ ຂົວດຳຄຳຊັນເຂົາວ່າ. ແມ່ນແຫຼະ. ຂົວດຳ. ໂອ້ຍ ບັດນີ້ຈຸອັນວານນີ້ ລູກບ່າວພຽງບໍ່ ຕອນແລງ? ເຂົາບໍ່ ເອີ ໂອ້ຍ ກໍທາງບ້ານເຂົາແຫຼະ ຂອງບ້ານເຮົາແຫຼະເຂົາ. ບ່າວພຽງກໍມາຕອນຄ່ຳ. ລືມຊື່ລາວ. ເອີ. ລືມຊື່ລາວ. ບ່າວນ້ອຍບໍ່? ເອີ ບ່າວນ້ອຍກັບ ວ່າຫຍັງວະ? ບ່າວນ້ອຍ ຈະເວົ້າຕອນນັ້ນນະ. ບ່າວນ້ອຍ ບ່າວຈອນ. ບ່າວຈອນ ແລ້ວກະ ບ່າວລາວ. ບ່າວລາວ. ບ່າວນ້ອຍ ບ່າວຈອນ ບ່າວລາວ. ມາຜູ້ດຽວບໍ່ມື້ນີ້? ບ່າວລີວ່າມື້ອື່ນຕອນ ໄປພາກັນໄປຊື້ຖ່ານເມື່ອກີ້ນີ້. ໄປຊື້ຖ່ານມາໃຫ້ນ້ອງເພິ່ນສອບໜຶ່ງ ຖ່ານເບິດ. ຊື້ວຽງໃໝ່ບໍ່ໄດ້ອຶດໄດ້ຢາກ ບໍ່ໄດ້ ຫັ້ນໄດ້ພໍແບກມາ. ຊິງອວດບໍ່ກິນນີ້. ໜຶ້ງເຂົ້າສຸກແລ້ວຫຳ. ກາຍວ່າສຸກ. ກິນແລ້ວ ເລີຍ. ພວກໄຂ່ອີກບໍ່? ເອີ. ມື້ແລງລະຈັບໄກ່ຄໍຫຼອນໄວ້ປີ້ງກິນມື້. ຢາກ ເປັນອາຫານເນາະ. ຢາກບໍ່ຢາກ ຍັງໄດ້ເກືອເຂົ້າ ວາງຖ້ວຍເຂົ້າ ຈັບເອົາ. ບໍ່ ມື້ນີ້ ມື້ນີ້ກິນແລ້ວ ເດ້ ແມ່ນ ແມ່ນ. ງົວເຮົາລົງພາຍບໍ່? ເນາະ ບໍ່ຈັກມັນໄປທາງໃດ ມາເຮົາບໍ່ເຫັນມັນ. ໂອ້ຍ ກູມາສົ່ງຊູກໍຍັງເຫັນນີ້ ມັນເຕັມ ງົວໄປງົວມາ. ເອີ ມັນຢູ່ນີ້ ມັນບໍ່ເຫັນ. ຢ້ານມັນດຳງ່າວ ໄປຊື້ຖ່ານໃຫ້ມັນເບິດ. ຖ່ານກໍໄດ້ ເລີຍຢ່າ ເລີຍໄປຊື້ນ້ຳໃຫ້ພວກເພິ່ນ. ໄມ້ບໍ່ອຶດບໍ່ຢາກນະ ແອນເອີຍ. ຄັນຍາມຝົນນະແມ່ນ. ຍາມນີ້ ໂອ້ຍ ມັນບໍ່ແບກ ພໍແບກມາກັບບັກສີຟ້າຫັ້ນ. ມັນໄດ້ດັງເນາະ. ສາຍຟ້າ ໄມ້ແກ່ນຄັກໆ. ຄືຕອນນັ້ນບ່າວລີຍັງເອີ້ນສີຟ້ານຳເຈົ້າ. ສາຍຟ້າ ແບກຂຶ້ນມາວານນີ້ ມື້ນີ້ຊິແບກຂຶ້ນມາອີກມື້ນີ້. ຈັ່ງໃດ ຫາມຕຽງມານອນຢູ່ພີ້ບໍ່ວະ? ໂຄດຈະເຢັນເລີຍຢູ່ພີ້. ຫາມຕຽງມານອນຢູ່ພີ້. ສາຍຟ້າໄດ້ຂີ່ລົດຈັກແຮງມ່ວນ. ເຈົ້າໜ້າຈະລະວີກິນຍົວະ ເອົາໄປຂາຍແລ້ວນີ້ ຄົນມັກໄປຊັ້ນນີ້. ແມ່ນເລີຍ ໄປເອົາຂຶ້ນລົດນຳມາ ໄປຊື້ຂະໜົມລິບນັ້ນແຫຼະ. ພໍດີເຂົາເອົາໄປເຈາະດີ. ໃຫ້ຄົນອື່ນມາເອົາໄປບໍ່? ເຂົາບໍ່ແມ່ນອ້າຍມາ ໄປ. ບໍ່ເຫຼືອ ບໍ່ເຫຼືອ. ບໍ່ ຄົນແປກໜ້າມາຊິໄປນຳບໍ່? ບໍ່ຢາກວ່າເຂົາຮູ້ຈັກກັບບ່າວແລ້ວເດ້ ວ່າບໍ່ເດ້ແລ້ວເດ້ ອີດ. ມຶງໄປ ຄືມື້ວານນີ້ເດ້ ສະພາບມື້ວານນີ້ເດ້ ບ່າວຕາ ຄືບ່າວຕາເດ້ ຫົວໃຈໄຂຫຼັງ. ຕອນນັ້ນບໍ່ຈັກໄປ ເອົາບໍ່ບິກມາຕອນນັ້ນຊິຕັດໄມ້ໃຫ້ແລ້ວ ເຮົາຍັງແປກຢູ່ ມາຍັງວະ. ນີ້ມັນເຂົາກໍໄປຈ້ຳຜີ. ເນາະ ໂຕມັນເຂົາກໍເອົາໃສ່ກະສອບໄປໂຍນຖິ້ມ. ເອົາໄປເລີຍເຄື່ອງໃນ ກໍໄປຂາຍ. ໂອ້ຍ ເອົາແຫຼະກໍໄປ ເຂົາບໍ່ເອົາໄວ້. ເຂົາກໍເລີຍວ່າຊິບໍ່ເອົາໄປພຸ້ນ. ຢ້ານຈະລະບີເນາະ. ເດ້ ຄວາມຮ້ອນມື້ນີ້ ແລ້ວມື້ແລງນີ້ກໍພາໃຫ້ນ້ອງເພິ່ນເຂົ້າເມືອນອນພຸ້ນບໍ່ນີ້? ເມືອ ຄວາມຮ້ອນຫາກະ ມັນຢາກ 20 ອົງສາ. ເປັດໄກ່ແຫຼະ ປະໄວ້ໃນນີ້ ຂັງໄວ້ຍາມແລງ. ແມ່ນ. ມັນກໍເຂົ້າຄອກແລ້ວເນາະ ຄອກ. ບໍ່ຢ້ານເຂົາມາລັກໄກ່ບໍ່ຊະ? ຍັງບໍ່ຫຼາຍ ເອົາຈຳເປັນ ໄກ່ແມ່ສອງສາມໂຕ. ໄກ່ຫັ້ນກໍມີແຕ່ໂຕນ້ອຍໆບໍ່? ນ້ອຍໆ ຍິບໆ ເອົາຊະ. ອັນນັ້ນຢາກລັກອີ່ຫຼີກໍລັກຊະເນາະ. ເພິ່ນວ່າ ບໍ່ ຄັນເມືອກໍເມືອຕອນຄ່ຳໆ ເຂົາບໍ່ຢາກດອກ. ຄ່ຳຫຼາຍ ເພາະບໍ່ເຫັນຮຸ່ງ ພາເດັກນ້ອຍໂຄມຂີ້ຫີນ. ທາງເມືອນີ້ກໍລຸກປົກເຕັກ. ຍາກເຕີບບໍ່ທາງເມືອນີ້ຮະ? ເອົາ ຄັນມັນແຈ້ງຊິບໍ່ຍາກ ເຮົາກໍຫຼີກເອົາກ້ອນຫີນ ກ້ອນຫີນຊ່ຳຫົວຊ່ຳກຳປັ້ນ. ພໍລົງ ພໍລົງ ມັນດັງ. ມັນຊິດັງ. ເອະ ມັນດັງເຂົ້າກ້ອງ. ວ່າ ຕາ ບໍ່ເບິ່ງນະຫຳ ຕັ້ງໃຈນັ່ງເພິ່ນຫຼິ້ນນຳເພິ່ນກະ ໂຕບໍ່ຕ້ອງເບິ່ງໂທລະສັບ. ເຮົາກິນອີ່ມແລ້ວນະໝາ. ເອົາ ອີ່ມກໍບໍ່ກິນ ເອົາໄວ້ແຕ່ ນະ ຜູ້ໃຫຍ່ໃຈບຸນເພິ່ນ ພິ່ນອີ່ຕົນເດ້ ຜູ້ໃດຟັງຄວາມ. ແມ່ນແຫຼະ. ຜູ້ໃດບໍ່ຟັງຄວາມ ເພິ່ນບໍ່ໄດ້ອີ່ຕົນນະ. ເພິ່ນບໍ່ຊ່ວຍເຫຼືອໃດ. ຄືທາງອ້າຍເພິ່ນກໍບໍ່ໄດ້ເຂົ້າມາສອງມື້ແລ້ວເນາະ. ເພິ່ນເບິດງົບປະມານ ເພິ່ນຍັງບໍ່ມີງົບປະມານອອກມາ. ບໍ່ມີ ບໍ່ມີບໍ່ພຽງ. ຖ້າບໍ່ມີງົບປະມານອອກມາ ເພິ່ນຊິມາເອງ. ຕາມເພິ່ນແຫຼະ. ຄ່ອຍເປັນຄ່ອຍໄປນີ້ແຫຼະເນາະ. ໂອ້ຍ ພໍ່ຍັງເວົ້າຢູ່ ເຮັດເຮືອນນະມັນຍາກໃດ ທຳເປັນພໍ່ກໍ່ເປັນເຮືອນ. ເງິນກໍເງິນໃນຖົງເພິ່ນກໍມັນຍາກ. ເງິນຖົງພຸ້ນ ເງິນຖົງເຮົາ ຄັນລະບໍ່ຖອນອອກມາເປັນໂຄນໂລດ. ແມ່ນແຫຼະ ເງິນໃນຖົງເພິ່ນເຮົາກໍ ສັ່ງໂທເອົາກໍໄດ້ ບໍ່ຕ້ອງໄປສັ່ງ. ຂ້ອຍເຫັນແລ້ວເຄື່ອງຢູ່ຮ້ານເຈົ້າ ເອົາມາໂລດ. ແມ່ນແຫຼະ. ຂ້ອຍຢາກໄດ້ແບບນັ້ນແບບນີ້. ອັນນີ້ເຮົາຄ່ອຍເປັນຄ່ອຍໄປ. ເອີຍ ບໍ່ຕິບໍ່ທານແຫຼະລູກເອີຍ. ແມ່ນແຫຼະ. ບໍ່ອັນນັ້ນ ບໍ່ແມ່ນວ່າຊິ ບໍ່ໄດ້ເລັ່ງບໍ່ໄດ້ລັດເນາະ. ບໍ່ໄດ້ເລັ່ງໄດ້ລັດ. ຄ່ອຍໆໄປ. ຢູ່ນີ້ແຫຼະ. ແຕ່ເພິ່ນກໍກຳນົດ ບໍ່ໃຫ້ກາຍຍາມຝົນເນາະ. ແລ້ວວ່າໄມ້ຈະຕົກແລ້ວ. ກາຍບໍ່ກາຍກໍເຮັດແນວໃດມັນບໍ່ອັນນັ້ນໄດ້ ແລ້ວກໍຢ່າໄປເນາະ ດຳເນີນອີກ. ຄ່ອຍເຮັດໄປເນາະ. ຍາມຝົນ ເອີຍ ເຮັດເຮືອນມັນບໍ່ແມ່ນຂອງງ່າຍ. ຝົນບໍ່ຝົນກໍເຮັດໄປ. ໄປເຮັດຄອກໄກ່ນະ ໄມ້ບໍ່ພໍມັນກໍບໍ່ໄດ້ເດ້ ມັນກໍຍັງຍາກເຕີບຢູ່. ເອົາໄມ້ຂຶ້ນໄວ້ກໍບໍ່ມີສັງກະສີມຸງກໍຄືເກົ່າອີກເນາະ. ຊື້ໄມ້ມາກໍຖິ້ມລ້າໆໄດ໋ ບໍ່ມີສັງກະສີມຸງ. ແມ່ນແຫຼະ. ມັນບິດມັນລ້າວໄດ໋. ແມ່ນໆ. ບ່າວລວດເດ້ ເອົາບໍ່? ມານັ່ງຢູ່ຮົ່ມໄມ້ ຫາກະຊິຮ້ອນໆມື້ນີ້ ສອງມື້ຄືນຫຼັງໂລ ອາກາດໜາວຢູ່. ໄປນຳຮ້ານຫວຽດນະບໍ່? ຄືວ່າບັກພ້າໄດ້ຍິນສຽງປະໂລດກໍວ່າຜູ້ເຖົ້າ. ແມ່ນໂລດບໍ່? ເຂົ້າເຮືອນ ເຮົາກໍເຫັນ ເຂົ້າໄປເຮືອນ ເຮົານີ້ແຫຼະ. ໄປຕ້ອງເຫັນຂ້ອຍນັ້ນ. ໄປຂາຍໄກ່ແລ້ວຢາກໄປປ່ຽນຕີນລົດ ເພິ່ນຮ້ານເຂົາບໍ່ທັນເປີດ ມັນແຕ່ເຊົ້າ. ຂີ່ລົດລົງທາງບຸນຊ່ວງເຮືອດົງເຫັນນັ້ນເດ້ ໄປເຮືອນລູກເຂີຍ ໄປລູກເຂີຍກໍຫາກໍມາແຕ່ຂາຍ. ໂອ້ ຜູ້ເຖົ້າຄືມາແຕ່ເຊົ້າ ມາແຕ່ເຊົ້າເລີຍ. ກະເທີນມາແລ້ວຈະພາເມືອແລ້ວຜູ້ເຖົ້າ ເຮົາໜຶ້ງເຂົ້າກ່ອນ. ເຮົາຊິເຮັດກິນສູ່ກິນ ກໍເລີຍກິນເຂົ້າຢູ່ຫັ້ນ. ຊົ່ວໄຂ່ມົດແດງປີ້ງຊີ້ນ. ອໍ ລູກເຂີຍນະ ລູກເຂີຍແທ້ໆນີ້ລະວະ? ລູກເຂີຍ ລູກນ້ອງສາວ. ລູກເຂີຍລູກນ້ອງສາວເນາະ. ເລີຍກິນເຂົ້າຢູ່ຫັ້ນເນາະ. ທົ່ງມັນຍັງບໍ່ເທົ່າໃນກະຕານ. ໃຫຍ່ເຕີບບໍ່ໄກ່ ອັນຈັ່ງໄດ້ ອັນເທົ່າໃດຈັກແສນເກາະ? 4 ແສນ. 450,000. ມີແຕ່ໂຕລະໂລ ຫົກໂຕ 6 ໂລ. ອໍ ໂຕລະໂລ. ມັນບໍ່ແມ່ນໄກ່ໂອກ ມັນມີແຕ່ ຄັນເຮົາຂາຍໝວກກັບຂາຍເປັນໂລນີ້ ໂຕໃດຈະໄດ້ດີກວ່າກັນ? ເປັນໂລຈະດີ. ເປັນໂລບໍ່ດີກວ່າ? ໂລ 70. ຂາຍໝວກນີ້ກໍຍາມຄົນເມົາແລ້ວເຂົາຈະເອົາໄປຕົ້ມແລ້ວໄດ້ດີກວ່າ. ແຕ່ເຂົາບໍ່ຊື້ຫຼາຍແບບນີ້ ອັນນີ້ເປັນ 100 200 ໂຕ. ອັນນີ້ໄປໃຫ້ເທົ່າໃດເຂົາຊື້ເບິດເນາະ. ເຈົ້າລ້ຽງໄກ່ມັນນະບໍ່? ລ້ຽງຢູ່ສີ່ຫ້າໂຕນີ້ແຫຼະ. ໃຫຍ່ແລ້ວ ຫາກະບໍ່. ດຽວນີ້ມັນກຳລັງເລີ່ມໜ້າຮ້ອນ ມັນຕາຍນຳ ໄກ່ບັກນວນກໍຍັງຕາຍ ມັນມາວານ. ແມ່ນແລ້ວ ຄັນໜ້າຮ້ອນແລ້ວມັນເຈັບທ້ອງ. ເຈັບທ້ອງ ຂີ້ປະຫຼອດ ເຈັບທ້ອງ ຂີ້ຈວດຈວດແລ້ວມັນຕາຍໂລດໄກ່. ແຕ່ບິດກໍຂີ້ຂາວໆກ່ອນ. ແມ່ນໆ ຂີ້ຂາວ ຢາຂີ້ຂາວແລ້ວ ຂີ້ເປັນນ້ຳ ແມ່ນໆ ຕາຍ. ບໍ່ໄດ້ເຊົາເດ້ ຄັນມັນເຂົ້າເຮືອນແລ້ວແມ່ນເບິດຄູ່ໂຕເລີຍ. ໄກ່ບັກມືດກໍຍັງຕາຍ. ມັນເອົາແອມຮ້ອຍ ເອົາພຽງໃຫ້ກິນກໍຍັງບໍ່ຢູ່. ບໍ່ເຊົາ. ເອົາເຄືອເຂົ້າຫໍ່ໃຫ້ກິນກໍຍັງບໍ່ຢູ່. ບໍ່ເຊົາ ຖ້າມັນໄດ້ເຂົ້າເລີຍ. ຈົນເບິດຄອກ ຍັງມັນໃຫ້ຈົ່ງໃຫ້ລ້ຽງຢູ່ສອງໂຕ. ໄກ່ພໍ່ບໍ່ຫຼາຍດອກ ໄກ່ເຈັດແປດໂຕກໍຕາຍເບິດ. ເບິດເລີຍ ເບິດເລີຍເດ້ ໄກ່ໃນເຮືອນບໍ່ໄດ້ມີນະ. ບັດນີ້ກໍໄກ່ພໍ່ເຖົ້າຕາຍ ແລ້ວກໍໄກ່ເຂົາບັກສຸກຕາຍຕໍ່ອີກ ເຮືອນໃກ້ກັນ. ໄກ່ນ້ອງສາວກໍຕາຍຈົນເບິດ. ເປັນຕາເສຍດາຍເນາະ. ໄກ່ 20 ປາຍໄກ່. ຄັນຊິຂ້າກໍເສຍດາຍ ຄັນຊິຂາຍກໍເສຍດາຍເນາະ. ຄັນມັນວ່າໄປຂາຍບໍ່ຮອດລ້ານກໍມີລະ 7-8 ແສນ. ຫົກໂຕ ຫົກໂຕຍັງໄດ້ 450,000 ເລີຍເນາະ. ແມ່ນແລ້ວ ໄກ່ກໍບໍ່ໄດ້ໂອກໄກ່ແຈ້ເນາະ. ຄັນໄກ່ໂອກມັນບໍ່ໄດ້ໂຕລະ 2 ໂລ ຜົມບໍ່ຈັກ. ຖ້າໄກ່ໂອກໂຕໂລປາຍ 2 ໂລ ມັນກໍໄດ້ຫຼາຍກວ່ານັ້ນນະ. ອໍ ນີ້ກໍ ອັນນີ້ໄດ້ແຕ່ໂຕລະໂລ. ໄກ່ແຈ້ ອັນນີ້ລາວວ່າ 6 ໂລເຮົາຍັງອ່ອນເດ້ລາວວ່າ ນ້ອງເຂີຍເອີຍ. ອ່ອນກໍເອົາແກ້ໄຂຂ້ອຍດີກວ່າ. ຂ້ອຍກໍມາຈົ່ງໃຫ້ເຈົ້າແຕ່ເຊົ້າ ລາວກໍໄລ່ເຕັມ 6 ໂລ. ປ້າເອງຢູ່ໃນລົງກິໂລ ສົມມຸດ ບໍ່ນີ້ນາຍຊື້ໄກ່. ມີຍ່າງຫຼາຍໆນະ. ຖ້າເປັນສົມມຸດ ແມ່ລາວມາຂາຍຕະຫຼອດ. ວານນີ້ບໍ່ໄດ້ມາ ຄາວຽກວານນີ້ ເລີຍແລ່ນມາ. ກໍຢູ່ເຮືອນນັ້ນແຫຼະ. ເກັບໝາກຂາມ ພໍ່ມຶງຂຶ້ນມາຮ້ານໝາກຂາມ. ເມື່ອກີ້ນີ້ກໍທາງພໍ່ໂທມາ ນ້ອງບຸນທະວີກໍໂທມາ ກໍເວົ້າບໍ່ໄດ້ໜ້າບໍ່ໄດ້ຫຼັງ ເພາະສັນຍານບໍ່ມີເນາະ. 39 ຍັງ 39 ອາຍຸພໍ່ເພິ່ນ 39 ປີວ່າ ແມ່ນບໍ່ພໍ່ຕູ້? ຈັກແຫຼະ ອີ່ແມ່ 43. ເມືອທາງໃດ? ເອົາໝົກປາ ບໍ່ ພໍ່ເຖົ້າບໍ່ຢາກ ຢ່າແຫຼະ ປະໃຫ້ເຂົາກິນຊະ ໝົກປາຂາວ. ບໍ່ຢາກ ມີແຕ່ປາ ນີ້ນະ ບັກນວນນີ້ກໍຄັນຢາກມັນເອົາລົງໄປໂລດ ເຈົ້າຢາກໄປທ່ຽວ ເຂົາຊິເອົາປາໃນໜອງ ປາວ່າໂຕລະ 2-3 ໂລ. ໜອງໂຕຈະດູດຫັ້ນບໍ່? ໜອງບ່ອນເຮົາລົງຕຶກແຮນະ ລຸ່ມນັ້ນແລ້ວ ລຸ່ມມາເຮົາຝັງແຮ. ເຂົາເຈົ້າກອກໜອງອັນນັ້ນຫັ້ນນະ. ເອີ ມັນຊິເຮັດງານດອງ ດອງລູກ ມື້ວັນທີ 11. ໂຕລະ 2-3 ໂລ. ໂອ້ ປາກິນຫຍ້າບໍ່ຈັກເນາະ. ປາຂະມັນ ປາຂະມັນ. ປາກິນຫຍ້າກໍມີ. 7-8 ໂລແລ້ວ. ມັນວ່າປາຂະມັນໂຕໜຶ່ງ ຈັກວ່າໄດ້ 7-8 ໂລ. ໂອ້ ແຮໄດ້ຊິຢູ່ ມັນວ່າຊິຢືມດ່າງເຂົາ. ແຮບໍ່ຢູ່ດອກ ມັນບໍ່ສ່ຳພີ້ບໍ່? ສ່ຳຂາ ສ່ຳຂາ ສ່ຳບີແຂ້ງບໍ່? ສ່ຳຂາກໍ 7-8 ໂລ. 7-8 ໂລເນາະ. ປາເປັນປາຈະເປ້ນະ ປາຂະມັນ. ເອີ ອຸ້ມກໍບໍ່ຢາກຂຶ້ນພຸ້ນແຫຼະເນາະ. ໂອ້ຍ ມັນດອງຕຳຄົນ ລົ້ມຖ້ວນເນາະ. ຕາຍ ງົວກໍລົ້ມຕາຍ. ເຂົາຍັງບໍ່ໄດ້ຈູດຈັກເທື່ອບໍ່ ໜອງອັນນີ້ນະ? 3 ປີເຂົາຈູດກັນ. ອໍ ຄັນໜອງເຈົ້າ ຄັນປານດີໆ ຄັນໃຫຍ່ກໍ ໂອ້ຍ ໂອ້ຍ ປາມັນຫຼັ່ງລົງຫັ້ນເບິດ ອັນນີ້ຫະ ມັນຫຼັ່ງລົງໜອງເຂົາເບິດ. ມັນບໍ່ຢູ່ຊ້ຳ. 3 ປີເຂົາກອງເທື່ອໜຶ່ງເວີຍ. ຢ່າແລ້ວ ຕາມເຂົາ ລູກເຂົາເອງມັນຕາມເຂົາ. ວ້າຍ ຖືກກິນຢາຜູ້ເຖົ້າ ເນຍ ຢານີ້ຢາແອມລຶກເດ້. ເວົ້າຍາວດອກ ມັນເຂົ້າກັນມາ. ເວົ້າຍາວ ເວົ້າພາສາລາວເທິງເປັນບໍ່? ເປັນໄດ໋. ເພິ່ນຄືເວົ້າເປັນເນາະ ຫຼືວ່າເພິ່ນໄປຢູ່ແຖວນັ້ນ ໄປຊ່ວຍເຫຼືອແຖວລາວເທິງຫຼາຍແລ້ວເພິ່ນເວົ້າເປັນບໍ່? ບ້ານຊະນູນກໍລາວເທິງເບິດແຫຼະ. ແມ່ນແຫຼະ ລາວເທິງເບິດ. ຕັງວາຍລຳພາຍ ບ້ານຊະນູນໄຊ. ຕະກີ້ເຂົາຮ້ອງບ້ານຊະນູນຊື່ໆ. ມີໄຊ ສ່ຽວຂ້ອຍກໍມີໄດ໋ຢູ່ຫັ້ນ. ບັກນິນກັບບັກບົວລຽນ. ສ່ຽວແຕ່ຂ້າວໄປຫາຊື້ຄວາຍ. ໄປເຂົາກໍພາລົງໄປກິນປາ ຍາມມັນຮ້ອນເດືອນສີ່ເດືອນຫ້າ. ບັກບົວລຽນ ກິນຢາອີ່ຫຍັງມາຂວດແຮງ. ຢາປຸກບໍ່ນີ້ຫະ? ໂອ້ ແອມລຶກເດ້ນີ້. ຜູ້ບໍ່ເຄີຍສູບ ເຈົ້າອາສູບບາດດຽວເມົາບໍ່ຈັກເນາະ. ຫງາຍຫຼັງຖ້ວນບໍ່ຈັກ. ໂລໜຶ່ງ 400,000 ພຸ້ນ. ຢາປຸກນີ້ໄດ໋. ໂອ້ ໂອ້ຍ 40 ພັນ. ເອີໆ ຖືກັບເຮົາຕາຍເມື່ອກີ້ນີ້ ຄິວ ໂຄດຈະກິນຄືຍັງໆນີ້ແຫຼະ. ໂອ້ ຄວັນອັນນີ້ເນາະ ຈັກນາທີແລ້ວເດ້. ເອົາເຊືອກອັນນີ້ໃສ່ກະແຊ ມັນຈັ່ງຫາເຫັນ. ເອົາເຊືອກແດງໆເນາະ ມັນຈັ່ງບໍ່ເສຍ. ເຊືອກອັນນີ້ໃສ່ກະແຈ ມັນຫາເຫັນງ່າຍ. ບໍ່ ບໍ່ເຖົ້າ ຄ່ຳຫົວເມືອ. ຄ່ຳແລ້ວ ຫາບໍ່ມືດເດ້. ເອີ ມືດເນາະ. ຢ້ານບໍ່ເຫັນຫົນທາງເມືອເນາະ. ບໍ່ເຫັນຫົນ. ເຂົາຊິໃຫ້ມຶງຂັບລົດ ດີຊິພາລົງຈາກຄ້ອງ. ບໍ່ເຊື່ອມຶງເດ້ ຄົນບໍ່ທັນເປັນ. ຄົນເປັນຍັງບໍ່ແຂງເນາະ. ໂອ້ຍ ເຮົາບໍ່ໄດ້ສູ້ຂັບເລີຍ. ເປັນພໍດາວ ໆ ເຮົາບໍ່ໄດ້ສູ້ຂັບ. ເປັນບໍ່ໄດ້ແຕ່ ຂັບມີລົດ ມັນລະກໍແກກເນາະ. ເຂົາມີລົດຕົວເອງຍັງບໍ່ໄຄ. ຍັງໄດ້ຢູ່ບໍ່ລົດຈັກ? ບໍ່ຢາກ ເຮົາຍັງບໍ່ໄດ້. ຄັນຜູ້ໃຫຍ່ໃຈດີຊື້ໃຫ້ກໍຈະເອົາບໍ່ລົດຈັກ? ຮະ? ເອົາກະ ມຶງຢາກໄດ້ ບັດເຮືອນແລ້ວຊະກ່ອນ ກູຊິພາໄປເອົາ. ຄັນໜຶ່ງ 2 ລ້ານກີບ. ນັ້ນເດ້. ອຶດໄປສັງ ເອົາໂຄລາວ ພໍໄດ້ຂີ່ເນາະ. ໂອ້ຍ ດີກວ່າລົດພໍ່ເຖົ້າອີກ 2 ລ້ານ. ກູເຫັນແລ້ວນະ ຮ້ານເຂົາ ເຂົາບອກກູ 2 ລ້ານກີບ. 3,000 ບາດເນາະ. ສາມຫົກສິບແປດ 3,000 ປາຍ. 3,200. ແມ່ນແຫຼະ ປະມານນັ້ນແຫຼະ. ຄັນມຶງຕັດອ້ອຍເຂົ້າມົກເຂົ້າໃຈນີ້ເຫຼືອລົດຈັກ. ອ້າວ ບັກສົມດີ ປີນີ້ມັນໄດ້ 20,000 ບາດ. ຈັກມັດລະຈັກພັນ? ມັດໜຶ່ງ 2,000. ໂອ້ໂຕ 15 ລຳນະ 2,000. 100 ມັດກໍ 200,000 ເນາະ. ວ້າວ 100 ມັດກໍ 400,000 ແຫຼະ. ມັດລະ 2,000 ເນາະ. 2,000. 100 ມັດລະ 400,000. ແລ້ວເວົ້າ 200,000 200,000 ມັນກໍຫຼຸບຕາຍແຫຼະ. 50 ມັດນັ້ນກໍແສນໜຶ່ງເນາະ. ໂອ້ ບໍ່ແມ່ນ 200,000 ເລີຍ 200,000. ເອີ ແມ່ນແຫຼະ 50 ມັດລະແສນໜຶ່ງ ມັດ 2,000 200 ແຕ່ຕົວມາ 400,000. 200 ມັດພຸ້ນຈັ່ງໄດ້ 400,000. ເອີ ມັດນີ້ 200,000. ກໍໂອເຄເນາະພີ່ນ້ອງ ມາເຮົານີ້ກໍບໍ່ໄດ້ມີຫຍັງຫຼາຍ ກໍພາກັນວ່າຈະໄປຊື້ຖ່ານໃຫ້ນ້ອງເພິ່ນ ບໍ່ໄດ້ໃຫ້ເພິ່ນດັງ ແຕ່ກໍບໍ່ມີ ເຮົາວ່າ 100 ມັດ 400,000 ບາດ ກໍເລີຍຊື້ນ້ຳຊື້ໃນໃຫ້ນ້ອງເພິ່ນເລັກໆນ້ອຍໆເນາະພີ່ນ້ອງ. ມາເຮົານີ້ກໍບໍ່ມີຫຍັງຫຼາຍ ບ່າວແອນກໍຊິກັບແລ້ວເດ້ພີ່ນ້ອງ. ບ່າວແອນນີ້ມາໄວເມືອໄວເດ້ພີ່ນ້ອງ ໄວເມືອໄວ ມາແຕ່ເຊົ້າກໍເມືອແຕ່ເຊົ້າ. ບໍ່ຕາ ຢູ່ບ່ອນໃດແທ້ບ້ານເມຍ? ກາງໂພສີ ດົງໂພສີນີ້ ດົງໂພສີ ບ່ອນຂາຍໝາກໂມຫັ້ນແຫຼະ ບ້ານຂາຍໝາກໂມໝາກແຕງຫັ້ນແຫຼະ. ຂາຍໝາກໂມໝາກແຕງ ໂອ້ ເບິ່ງ ຄິດເບິ່ງກ່ອນ ກາງໂພສີ ແມ່ນໆ ກາຍເຊໂນໄປບໍ່? ແມ່ນ ກາຍເຊໂນລົງທາງແກ້ງກະເບົາພຸ້ນແຫຼະ ກາຍເຊໂນໄປ ເຈົ້າລ້ຽວໄປທາງແກ້ງກະເບົາພີ້. ແມ່ນ ເອີ ໃກ້ກັນບໍ່ກັບບ້ານກົກຕະກົບ? ບ້ານໜອງຕະກົບ. ບ້ານໜອງຕະກົບ ບ້ານໜອງຕະກົບມັນວິດໄປດົງໝາກແງວໄປພຸ້ນ. ບັກສີເມືອງ ລູກຮັກຂ້ອຍເດ້. ຢູ່ບ້ານໜອງຕະກົບ ມັນຢູ່ດົງໝາກແງວພຸ້ນ ທາງແວ່ດົງໝາກແງວພຸ້ນ. ເອີ ໂອເຄເນາະພີ່ນ້ອງ ຄລິບໜ້າ ຄລິບໜ້າຈະພໍ້ກັນເນາະ.